ໄວ້ບັດຍາມຈຳເປັນເຮົາກໍຈັ່ງອັນນັ້ນເອົາ. ສະຫຼັ້ນດູຫາ ມັນຄືດັງຄ່ອຍແທ້ ຄືດັງສອງສາມໃບຢູ່ ປະລອກປອກແປກຢູ່. ແມ່ນບໍ່ໄດ້ປ້ອນ ມີຈັກດີ. ບໍ່ໄດ້ປ້ອນແຕ່ດົນແລ້ວ. ປ້າ ປ້ອນໃຫ້ນຶກວ່າໝູມັນກໍຈ່ອຍແລ້ວ. ຮະ? ໂອ້ ຢາກເຂົ້າແລ້ວ. ນີ້ຄືຢາກໄວແທ້. ຫາກໍເລີກເວະກີ້ໜຶ່ງນີ້ໂລດ ໃຫ້ສາວເມີຍແດ່. ໃສ່ຊິຂາດແລ້ວ ໃສ່ຊິຂາດແລ້ວ. ໂອ້ຍ ຊີ້ນແຫ້ງເຊົ້ານີ້ເດ້ ປີ້ງໄວ້ເຮີເດ້ຢູ່ຕູ້. ໝົດແລ້ວ ໝົດແລ້ວ. ແລ້ວບັດນີ້ເຮັດແລ້ວຊິໄດ້ກິນບັດນີ້ເນາະ. ໄປຊື້ນ້ຳມັນມາທອດໄຂ່ ເອົາ ທອດໃຫ້ກິນ. ເຈົ້າທອດເປັນນະ? ແມ່ນ. ອາຢະ ເພິ່ນຢາກກິນນະ. ຕິໂທ ຈົນເຫີໄຫຼໄຂ່ຍ້ອຍອັນນີ້ ພິລຶກພິລຶກອັນນີ້. ຊື້ເພິ່ນເລີຍເດ້ອັນນີ້ຮະ. ນ້ຳກ້ອນ. ນ້ຳກ້ອນ. ໃສ່ພາໄປຊື້ນ້ຳກ້ອນ ພີ່ນ້ອງເອີຍ. ເມື່ອຍບໍ່? ເມື່ອຍ. ໄປຊື້ຢູ່ໃສນີ້ຮະ? ຢູ່ຮ້ານ ຢູ່ຮ້ານພຸ້ນ. ປ້າຕິໂທ ຈົນເຫຍົາເນາະ. ເອົ້າ ບໍ່ເອົາໄປຢາ ເອົາໄວ້ ເອົາໄວ້ອັນ ໄປຊື້ອີກມື້ອື່ນ. ຖືໄວ້ໂລດ. ສາຍຟ້າໄປຊື້ເປັບສົ່ງເປັບຊີ ໄປຊື້ນ້ຳຂຽວກັບນ້ຳກ້ອນມາໃຫ້ເພື່ອນພີ່ນ້ອງເນາະ. ຂຽວ 20 ພັນ. ເນາະ ນ້ຳກ້ອນເດ້ ກ້ອນ 5 ພັນ. ຊ່ອຍກັນ. ປ້າ ເທີຫິວຫາຈົນວ່າຖົງມັນປ່ຽນສີເນາະ ຄຳເນາະ. ມັນຫຼຸດມື ຫຼຸດມືນະ. ມັນກອດສອງເທື່ອ. ຕົກໃສ່ ຕົກນ້ຳນະ ຕົກໃສ່ ຕົກນ້ຳນະ ຕົກນ້ຳນີ້. ໂດຍ ກຳລັງມືກ່ອນ. ຮ້ອນເດ້. ຊື້ຂອງຝາກກິນນຳກັນ. ເອົາເວີນ້ອງ ບ່າວວ່າງບອກຢາກໃຫ້ເຫັນເຮົາຍ່າງ ເຮົາກໍເລີຍຍ່າງໃຫ້ລາວເບິ່ງ. ບ່າວວ່າງຢາກເຫັນເຮົາຍ່າງ ເຮົາກໍເລີຍຍ່າງໃຫ້ລາວເບິ່ງ. ຊື້ແລ້ວບໍ່ບັດ? ຍັງແລ້ວ. ນີ້ ໄປຫົວໜ້າເລີຍ. ອ້າວ ບໍ່ແມ່ນຕິ ບໍ່ນ້ອງບໍ່ບອກ ບໍ່ນ້ອງຊິເຕີມໃຫ້. ໄປຊື້ບັກໄກໆໜຶ່ງເນາະ. ມື້ນັ້ນເຫັນເພິ່ນຊື້ M100 ມາໃຫ້ບ່າວບີຊັກ ມື້ນີ້ປ້າຕ້ອງໃຊ້ປ້າຍ່າງເລີຍຊັ້ນນະ. ວ່າຊຸມອ້າຍກໍຂາເຮັດອັນນີ້ເດ້ທຸກຄົນ ກໍເລີຍເພິ່ນຍ່າງໄປກ່ອນນະ. ເອົາ ຕິດຕາມຕອນຕໍ່ໄປ. ມາເດີ ມາເດີ. ຮະ? ເອີ້ນ FC ເຈົ້າກິນນ້ຳເປັບຊີນຳແດ່ ໄດ້ເລີຍເດ້. FC ມາເດີ ເຈົ້າ. ໄປນຳກັນໄດ້ບໍ່? ເປັນເປັບຊີເນາະ. ບໍ່ໄດ້ຊື້ມານຳເປັບຊີ. ປ່ຽນນ້ຳກິນແດ່ ກິນກັບເປັບຊີ. ນ້ຳຂຽວເດີ. ເຈົ້າຄືບໍ່ກິນ? ກິນກ່ອນ ກິນກ່ອນ. ຈຶ່ງມີແຮງ. ຢ້ານເຈົ້າເມື່ອຍແລ້ວ. ເອົານົມເດ້ຊະ ເຈົ້າກໍເອົາຈອກມາແຫຼະ. ດຽວໝູ່ກິນແບບນີ້ ເອົາຈອກມາ ມືບາຍປູນແລ້ວເນາະ ມານົງເນາະ. ກິນບໍ່ໄດ້ແລ້ວ ຄັນບໍ່ເຢັນມາໃຫ້ກິນເນາະ. ໂອ້ຍ ຂະໜົມ ຊິໄດ້ໃຊ້ ສ່ສາຍຟ້າແລ້ວ ຍັງບໍ່ທັນເຮັດຈະໄດ້ສັກຊິກໍ່ໃຫ້ມັນແລ້ວ ແລ້ວກໍ່ບໍ່ແລ້ວມື້ນີ້ ຄືວ່າເອົາໂມຄະອີກແລ້ວ. ໄປເລີຍ ດຽວຂອງອ້າຍຮະ ໂອ້ ຢູ່ລະພວກ ເອົາໄປອັນຕົວ ເອົາຕົວນີ້ແຫຼະ ບໍ່ແຊບນະ ແຊບ ຕິດຕາຫ້ອງນີ້ ໃຫ້ວ່າເຮົາປາກກະຕຸງໄປ ນີ້ ພີ່ບອກເຮົາປັດອັນນີ້ບໍ່ເປັນ ເປັນບໍ່? ເປັນ. ໃສ່ຄລິບ ມັນເປັນທັງໝົດທັງມວນ. ເຈົ້າບອກເຮົາຊື້ແຕ່ນ້ຳກ້ອນມາ ເຮົາເຫັນເຈົ້າເມື່ອຍແຮງ ເຮົາກໍເລີຍຊື້ນ້ຳຂຽວມາໃຫ້ເລີຍ. ຂອບພະຄຸນຄັບ. ຄືຊິມີແຮງເວີຍ ນ້ອງສາຍຟ້າເອົາໃຫ້ກິນ. ນີ້ເຈົ້າ ຕິໂຕ ຂອບໃຈເດີ ຈົນສັ່ນໃຊ່ປະ? ຂອບໃຈເດີ ເຈົ້າໄດ້ກິນແລ້ວ? ເດ້ ເອົາເຄິ່ງໜຶ່ງລະ ມີແຕ່ນັ່ງກິນເປັນໝູ່ໄດ້ ຢືນກິນໄດ້ ໂດຍ ຂ້ອຍຢືນກິນໄດ້ ມີແຮງເດ້ ຍັງບໍ່ກິນບັດນີ້. ເອົາໃສ່ເຢັນນີ້ບໍ່? ໃສ່ເຢັນປາແມ່ນ. ອໍ ໃສ່ເຢັນປາແມ່ນເນາະ ຖ້າມັນບໍ່ເຢັນເດ້. ໂອ້ ເພິ່ນກໍນັ່ງໃຫ້ກຳລັງໃຈນະ ຫົວໜ້າເພິ່ນນີ້. ມີດຳນະ. ຄືບໍ່ມີສຽງດັງເລີຍໄດ໋. ເຂົາໄປເປີດວິດີໂອ. ອ້າວ ຕອນນີ້ກະບ່າວບາງກະໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ. ບາງທີກະ FC ກະໜ້າຈະລໍຕິດຕາມຢູ່ແລ້ວວ່າ ເອົ້າ ກໍ່ຮອດໃສແລ້ວ ເຮັດຮອດໃສແລ້ວ ຢາກເຫັນເດ້ ຢາກເຫັນຄວາມຄືບໜ້າ. ຕອນນີ້ກະຄືມາອັບເດດໃຫ້ເບິ່ງແລ້ວເດີພີ່ນ້ອງເດີເນາະ. ພາກັນກໍ່ພາກັນເຮັດມາຮອດເຖິງຂັ້ນນີ້ແລ້ວໄດ໋ທຸກຄົນເອີຍເນາະ. ເປັນກຳລັງໃຈໃຫ້ແດ່ເດີ. ເຫັນບໍ່ ດິນບລັອກເພິ່ນນີ້ຄືຊິໝົດແລ້ວເດ້ ດິນບລັອກເພິ່ນນີ້. ຂ້າງນີ້ຮູ້ສຶກວ່າມັນຍາວເກີນເນາະ ສອງ ສີ່ ຫ້າ ແຕ່ຫ້າກ້ອນຄືກັນທຸກຄົນ ຂ້າງລະຫ້າກ້ອນ. ດິນບລັອກເພິ່ນກໍຍັງບໍ່ຫຼາຍເດ້ພີ່ນ້ອງ ເຫັນບໍ່ເນາະ. ລົມມື້ນີ້ຮູ້ສຶກວ່າລົມແຮງນະທຸກຄົນ ຮູ້ສຶກວ່າລົມແຮງ ວິດີໂອແຮງກວ່າທຸກມື້ ແຮງກວ່າປົກກະຕິເນາະ. ອາກາດກະເຢັນນີ້ພໍ່ແມ່ພີ່ນ້ອງເອີຍເນາະ. ອາກາດກະເຢັນເນາະ. ເອົ້າ ມື້ນີ້ກະລົມແຮງພໍ່ແມ່ພີ່ນ້ອງເອີຍເນາະ. ກະພາກັນກໍ່ມາກະໄດ້ລະດັບໜຶ່ງແລ້ວເດ້ທຸກຄົນເອີຍເນາະ. ຂອບມົກຂອບໃຈເດີພີ່ນ້ອງເອີຍ ຂອບບຸນຂອບຄຸນ FC ທຸກຄົນນັ້ນແຫຼະ ທີ່ວ່າມາໃຫ້ກຳລັງໃຈ ມາຊັບພອດກັນເນາະ ເບິ່ງໂຄສະນາໃຫ້ທຸກຄລິບທຸກວິດີໂອທີ່ລົງໄປ ພໍ່ແມ່ພີ່ນ້ອງ. ບ່າວບາງຂໍຂອບພະຄຸນເດີ ຂອບພະຄຸນເບິດທຸກຄົນນັ້ນແຫຼະ FC ທຸກຄົນເລີຍ. ອັນນີ້ແມ່ນເຮົາ ສອງ ສີ່ ຫ້າ ຮອດຫ້າກ້ອນແຫຼະ ແຕ່ເຮົາພາກັນຢຸດແລ້ວ ພໍ່ແມ່ພີ່ນ້ອງເນາະ ບໍ່ໄດ້ກໍ່ໄປອີກແລ້ວ. ບ່າວບີຫັ້ນວ່າຊິເອົາໄມ້ຕໍ່ຂຶ້ນໄປອີກເພິ່ນວ່າເນາະ ເອົາໄມ້ຕໍ່ຂຶ້ນມາຮອດເທິງພີ້ອີກ ເພິ່ນຊິເອົາໄມ້ມາແປະໃສ່ນີ້ບັດນີ້ເນາະ ແປະໃສ່ນີ້ສຸດເລີຍ ແລ້ວກະເພິ່ນຊິຕອກໄມ້ດິວໃສ່ເນາະ. ແຕ່ວ່າຄັນພົ້ນພະມາກະຢ້ານມັນມາທາງນີ້ແຫຼະທຸກຄົນເດ້ເນາະ. ນີ້ປະມານນີ້ເດີ. FC ເພິ່ນກໍຄອມເມັນມາອີກຄອມເມັນໜຶ່ງ ເພິ່ນວ່າເພິ່ນຢາກໃຫ້ເອົາຕູ້ເອົາອີ່ຫຍັງຫັ້ນມາໄວ້ພີ້ ເພິ່ນວ່າເນາະ ຢາກໃຫ້ເອົາມາໄວ້ບ່ອນອັນເຮືອນຄົວໃໝ່ພີ້ນະທຸກຄົນ. ເພື່ອຈະບອກເຈ້ກ້າຢູ່ທາງເຮືອນພຸ້ນ ແລ້ວເພິ່ນກໍຊິໄດ້ດັງຟືນດັງໄຟ ແຕ່ບ່າວບາງບໍ່ທັນຮູ້ເດີວ່າເພິ່ນຊິດັງໄຟຢູ່ແຈໃດຫັ້ນນະ. ໂຕນີ້ກໍຍັງບໍ່ທັນຮູ້ທຸກຄົນເອີຍ. ກະລໍຮັບຊົມ ລໍຕິດຕາມໄປນຳກັນເນາະ ເປັນຈັ່ງໃດ ເບິ່ງໄປນຳກັນນີ້ແຫຼະ ພໍ່ແມ່ພີ່ນ້ອງເນາະ ເປັນກຳລັງໃຈໃຫ້ຄົນທຳງານ ພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ແດ່ເດີເນາະ. ແຕ່ເຮົາກະພັກທ່ຽງແລ້ວ ຕອນນີ້ກະເລີຍມາອັບເດດໃຫ້ FC ໄດ້ເບິ່ງເນາະ ພາກັນພັກທ່ຽງກ່ອນ ຫຼັງຈາກນັ້ນເຮົາກະຊິໄດ້ມາລຸຍຕໍ່ຫັ້ນລະ. ລຸຍຕໍ່ກະອີກແຈນີ້ ແລ້ວກະອີກຂ້າງນີ້ ແລ້ວກະຖືວ່າສຳເລັດ ພໍ່ແມ່ພີ່ນ້ອງ. ກະມີແຕ່ວ່າຊິຕີອັນໄມ້ແບບໃສ່ ແຕ່ວ່າມື້ນີ້ບໍ່ໄດ້ຕີດອກ ໃຫ້ມັນແຫ້ງຄັກໆກ່ອນ ຢ່າມັນແຕກເນາະ. ຖ້າເຮົາຕີຂຶ້ນໄປແລ້ວມັນແຕກແລ້ວຊິຍາກອີກເດ້ເນາະ. ເອົາ ຈັ່ງຊີ້ແຫຼະ ພໍ່ແມ່ພີ່ນ້ອງເນາະ ມາເບິ່ງບັນຍາກາດໄປນຳກັນເດີ FC ເດີ. ບ່ອນໃດມີຄັກມີແນ່ກະໃຫ້ບອກກັນ ພໍ່ແມ່ພີ່ນ້ອງເນາະ ໂຕທີ່ມັນແກ້ໄຂໄດ້ນະ ພໍ່ແມ່ພີ່ນ້ອງ. ໂຕທີ່ມັນແກ້ໄຂບໍ່ໄດ້ກະຄືວ່າແຫຼະເນາະ ເຮົາກະມີແຕ່ບອກເປັນບົດຮຽນຄື FC ວ່າແຫຼະ. ກະຂອບພະຄຸນໝົດທຸກຄົນ ພໍ່ແມ່ພີ່ນ້ອງ ຖ້າວ່າເຮັດຫຼັງໃໝ່ ຫຼືວ່າໄດ້ໄປຊ່ອຍເພິ່ນກະຊິເຮັດແບບທີ່ FC ແນະນຳເນາະ. ຖືວ່າຄັ້ງນີ້ກະເປັນຄັ້ງແລກທີ່ໄດ້ຊ່ອຍງານ ແລ້ວກະລົງມືທຳ ພໍ່ແມ່ພີ່ນ້ອງເອີຍ. ເປັນຈັ່ງໃດກະໃຫ້ກຳລັງໃຈພວກເຮົາແດ່ເດີ ພໍ່ແມ່ພີ່ນ້ອງເນາະ ເພື່ອໃຫ້ມີກຳລັງແຮງໃຈສູ້ຕໍ່ໄປ ພໍ່ແມ່ພີ່ນ້ອງ ເຮັດວຽກຊ່ອຍວຽກຊ່ອຍງານຫຼາຍໆຄົນ ພໍ່ແມ່ພີ່ນ້ອງເອີຍ. ຂອບພະຄຸນຄັບເນາະ ມືດຽວ ພໍ່ແມ່ພີ່ນ້ອງ ຈັບອັນນະ ຈັບໂທລະສັບແດ່ເນາະ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ໄປ ບາດນີ້ກໍໄດ້ຊິໄດ້ຈົບໄວ້ພຽງສ່ຳນີ້ເນາະ. ນີ້ ໂອ້ ພໍດີເລີຍ. ຮະ? ໂອ້ ຢາກເຂົ້າແຫຼະ. ນີ້ຄືຢາກໄວແທ້. ຫາກໍເລີກວຽກກີ້ໜຶ່ງນີ້ໂລດ ໃຫ້ສາວເມີຍແດ່. ໃສ່ຊິຂາດແລ້ວ ໃສ່ຊິຂາດແລ້ວ. ໂອ້ຍ ຊີ້ນແຫ້ງເຊົ້ານີ້ເດ້ ປີ້ງໄວ້ເຮີເດ້ຢູ່ຕູ້. ໝົດແລ້ວ ໝົດແລ້ວ. ແລ້ວບັດນີ້ເຮັດແລ້ວຊິໄດ້ກິນບັດນີ້ເນາະ. ໄປຊື້ນ້ຳມັນມາທອດໄຂ່ ເອົາມາທອດໃຫ້ກິນ. ເຈົ້າທອດເປັນນະ? ແມ່ນ. ປາຍະ ເພິ່ນຢາກກິນນະ ຊິທອດໃຫ້. ໂທ້ ສາຍຟ້າຊິທອດໄຂ່ໃຫ້ກິນເນາະ. ຊິດັງຢູ່ນີ້ເລີຍບໍ່ໄຟຮະ? ຍັງມີຢູ່. ຍັງມີແລ້ວເນາະ. ເປັນແລ້ວດີໃຈຢູ່ບໍ່? ໂດຍ. ຊິໄດ້ບ່ອນດັງໄຟໃໝ່ແລ້ວເນາະ. ໂດຍ. ຄັນວ່າພົ້ນພາລະເຮົາມາກໍຫາເອົາຜ້າຢາງກັ້ງເອົາເດີ. ນ້ອງເພິ່ນກໍດີມົກດີໃຈເນາະ ຢູ່ນຳກັນແຕ່ມື້ຄືນນີ້ພຸ້ນແຫຼະ ພໍ່ແມ່ພີ່ນ້ອງ ຈົນຮອດເຊົ້າຮອດແຈ້ງເນາະ. ເພິ່ນກໍໄປຊື້ນ້ຳຂຽວນ້ຳອັນນີ້ມາ ຂອບໃຈຫຼາຍໆເດີ ຂອບໃຈນ້ຳຂຽວ. ນ້ຳກ້ອນກະ ເພິ່ນກະຢາກຊື້ໃຫ້ກິນນັ້ນແຫຼະ ແຕ່ວ່າບ່າວຫວ່າງເອົາເງິນໃຫ້ເພິ່ນແດ່ເນາະ. ເອົາ ລໍຕິດຕາມ ແລະ ຮັບຊົມ EP ຕໍ່ໄປ ພໍ່ແມ່ພີ່ນ້ອງ ກະຊິມາອັບເດດໃຫ້ FC ໄດ້ເບິ່ງ. ຄືມັນໄດ້ຫຼາຍແທ້ ຄືບໍ່ຢອດໝູແດ່ລະ? ເງິນຖືໄປ 100,000 ເດີ. ກະຢອດໝູນັ້ນແຫຼະ. ໂດຍ ຈັກໜ້ອຍຈຶ່ງຢອດໃຫ້. ຢອດໄວ້ ໄປ ໄປຢອດນຳກັນ. ໄປ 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 ຍາມຈຳເປັນເນາະ ຢອດໃຫ້ FC ໄດ້ເຫັນແດ່ ຍາມຈຳເປັນເຈົ້າຈຶ່ງບໍ່ຍາກເນາະ. ມາເດີ. ໄປ ໄປ. ເອົາ ເບິ່ງເພິ່ນຢອດເງິນກ່ອນ ເພິ່ນວ່າເພິ່ນຊິຢອດເງິນໃສ່ກະປຸກ ຢອດແລ້ວກໍບໍ່ໄດ້ແກະເອົາຕິ? ໃຄແນ່ແຫຼະຊະ. ເອົາ ເອົາ ຢອດລົງ ເອົາໃບໃຫຍ່ໆ ຢອດລົງໄວ້ ບັດຍາມຈຳເປັນເຮົາກໍຈຶ່ງອັນນັ້ນ. ເອົາ ສະຫຼັ້ນດູຫາ ແລ້ວມັນຄືດັງຄ່ອຍແທ້ ຄືດັງສອງສາມໃບຢູ່ ປະລອກປອກແປກຢູ່. ແມ່ນບໍ່ໄດ້ປ້ອນ ແມ່ນຈັກດີ ບໍ່ໄດ້ປ້ອນແຕ່ດົນແລ້ວ. ປ້າ ປ້ອນໃຫ້ນຶກວ່າ ໝູມັນກໍຈ່ອຍແຫຼະ. ໝູບໍ່ນີ້ ຫຼືກະຕ່າຍ? ຢ້ານມັນຈ່ອຍເດ້ ມັນຈ່ອຍ ມັນມີຕຸ້ຍເດ້. ໂອ້ຍ ລ້ຽງຍາກເດ້ ຄັນມັນຈ່ອຍ. ແບບນັ້ນແຫຼະ. ນີ້ເດ້ ໂອ້ຍ ຄືມີປ້ອນໃບ 10 ອັນລົງ ຄືຊິໃຫ້ມັນກິນແຕ່ໃບ 2000 ນີ້ ໃບແດງໆ ນີ້ຄືບໍ່ໃຫ້ມັນແດ່. ປ້ອນລົງໄປນະເນາະ ໄດ້ມາກໍປ້ອນແດ່ ກໍຊື້ກິນແດ່ໜ້ອຍໜຶ່ງເນາະ ເກັບໄວ້. ໄປນີ້ ບັດແມ່ມາແລ້ວກໍທຸບກະປຸກ ກໍ ໂອ້ ເຕັມກະປຸກເລີຍ. ປ້ອນ 40. ເອົາໄວ້ 50. ເອົາໄປຊື້ອີກແມ່ນບໍ່? ແມ່ນແຫຼະ ກະເດັກນ້ອຍກະຢາກກິນເປັນທຳມະດາ ເປັນປົກກະຕິ ພໍ່ແມ່ພີ່ນ້ອງເອີຍ. ປຶບ ປຶບ ເຮັດ ນີ້ ລິບລົງໄປແລ້ວ ພໍ່ແມ່ພີ່ນ້ອງ ນີ້. ໃບ 20 ນີ້. ໃບ 20. ເອົາໄວ້ເຕີມບັດນຳ. ເອົາໄວ້ເຕີມບັດນຳ. ໃຫ້ໄປຊື້ນ້ຳມັນ 10,000 ເຕີມບັດ 40. ທີ ເອົາ ນ້ອງເພິ່ນກໍໄດ້ຢອດກະປຸກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໄດ້ເງິນມາກໍຢອດກະປຸກເດີ ນ້ອງສາຍຟ້າເອີຍ. ມັນຍັງຈຳເປັນ ເຮົາຍັງເອົາອອກມາໃຊ້ ມັນຍັງສະບາຍເດ້. ບາງທີຍາມມັນຄັບຂັນກະ ໂອ້ຍ ພໍໄດ້ເອົາອອກມາໃຊ້ຢູ່ໄດ໋ແຫຼະ. ຜູ້ມີຜູ້ຫຼັກຜູ້ໃຫຍ່ເພິ່ນເມດຕາ ເຮົາກະເກັບໄວ້ນຳ. ເດ້ເນາະ ພໍ່ແມ່ພີ່ນ້ອງ. ຢ້ານມັນຕົກແຕກ. ຢ້ານມັນຕົກແຕກ ແຮ່ງຊິຍາກເນາະ. ເອົາ ຂອບໃຈຫຼາຍໆ ພໍ່ແມ່ພີ່ນ້ອງ ຂອບພະຄຸນ FC ເດີ ທີ່ຮັບຊົມເບິ່ງວິຖີຊີວິດຂອງສາຍຟ້າເນາະ. ກະລໍຕິດຕາມ ແລະ ລໍຮັບຊົມເບິ່ງອີກເນາະ. ດຽວບ່າວຫວ່າງກໍຈະມາຖ່າຍທອດສາຍຟ້າໃຫ້ເບິ່ງກັນອີກ ພໍ່ແມ່ພີ່ນ້ອງ. ຄລິບນີ້ຂໍຈົບໄວ້ພຽງສ່ຳນີ້ເດີ ພໍ່ແມ່ພີ່ນ້ອງ. ສະບາຍດີ. ໂດຍ.